ຳລອງການຂັບຂີ່ຂອງແສງຜ່ານນ້ຳ ແລ້ວເກີດມີສາຍລຸ້ງດ້ວຍການອາໄສແວ່ນທຽງແວ່ນນີ້ເນາະ. ເຊິ່ງອຸປະກອນຂອງເຮົາກໍແນ່ນອນ ກໍຕ້ອງມີແວ່ນທຽງ, ມີຕຸກນ້ຳ, ມີຊາມ ແລ້ວກໍມີເຈ້ຍສີຂາວເປັນບ່ອນຮັບແສງເນາະ. ເຊິ່ງວ່າການທົດລອງຂອງເຮົາຈະເປັນຈັ່ງໃດ ກໍໄປຊົມກັນເລີຍ ໄປ. ເອົາມາເລີຍ ມາເບິ່ງການທົດລອງກັນເລີຍ. ເປັນຈັ່ງໃດ ມາເບິ່ງກັນເລີຍເນາະ. ໜຶ່ງ ເອົານ້ຳເທໃສ່ຊາມ ພາຫະນະບັນຈຸນ້ຳເນາະ ເທລົງໄປເບິດໂລດເດີ ແລ້ວແຕ່ມັກ. ຫຼັງຈາກນັ້ນ ນຳແວ່ນທຽງທີ່ເຮົາເອົາມາເນາະ ຈຸ່ມລົງໄປໃນນ້ຳ ແລ້ວເນາະ ແລ້ວເຮົາຈະສັງເກດປາກົດການທີ່ເກີດຂຶ້ນ ໂດຍເນາະ ເຮົາຕ້ອງປັບລະດັບໃຫ້ເຮົາສາມາດແນມເຫັນປາກົດການທີ່ເກີດຂຶ້ນຈາກແສງສະທ້ອນໄປໃສ່ຜ້າກັນແສງທີ່ເຮົານຳມາເນາະ ກໍຄືເຈ້ຍຂາວນັ້ນເອງ. ເຮົາຈະສັງເກດເຫັນວ່າມັນເກີດປາກົດການດັ່ງນີ້ເນາະ. ເກີດມີລຸ້ງເຈັດສີຢູ່ນີ້ເນາະ ສັງເກດເຫັນບໍ່? ເຫັນບໍ່ນີ້? ເຊິ່ງຫຼັກການຂອງການເກີດລຸ້ງກໍແມ່ນຍ້ອນວ່າ ແສງຈະເດີນທາງຈາກອາກາດໄປຜ່ານນ້ຳ ເກີດມີການຫັກຂອງແສງ ແລ້ວໄປກະທົບໃສ່ແວ່ນທຽງ ສະທ້ອນອອກມາ ແລະ ແສງກໍເດີນທາງຜ່ານນ້ຳໄປຫາອາກາດ ເກີດມີການຫັກຂອງແສງອີກເທື່ອໜຶ່ງ ແລ້ວກະທົບໃສ່ເຈ້ຍສີຂາວ ແລ້ວມັນກໍເກີດມີລຸ້ງແບບນີ້ເນາະ. ເຈົ້າ ແມ່ນແລ້ວ. ດຽວລອງ ສອງ ສາມ ຈາກການທົດລອງເຮັດໃຫ້ເຮົາຮູ້ວ່າປາກົດການລຸ້ງເນາະ ເກີດມາຈາກຫຍັງ ເຮັດໃຫ້ເຮົາສາມາດນຳໄປເປັນສື່ການຮຽນການສອນໄດ້. ສຸດທ້າຍກໍຂໍກ່າວຄຳວ່າຂອບໃຈອີກຄັ້ງເນາະ. ສະບາຍດີ ບາຍບາຍ. ບາຍ.